ຄັນບໍ່ມີສະຕິສຳປະຊັນຍະນີ້ ອັນໂຕຫິລິໂອດຕັບປະນະ ມັນບໍ່ມີແຫຼະ ມັນຄຸມບໍ່ໄດ້ແຫຼະ. ມັນຢາກເຮັດແນວໃດເຮັດ ຢາກເວົ້າແນວໃດເວົ້າ ຫຼົງເກີນໄປແຫຼະ. ນີ້ບໍ່ໄດ້ຄຳນຶງເຖິງໃດວ່າເຮົາເປັນພະບໍ່ ເຮົາຢູ່ໃນເພດໃດນະ ເຮົາຢູ່ໃນເພດໃດໃນຈຸດນີ້ນະ ເຮົາເປັນຈົວບໍ່ ເຮົາເປັນພະບໍ່ ຫຼືເຮົາເປັນຢູ່ໃນລະດັບໃດ? ລະດັບເຈົ້າອາວາດບໍ່ ລະດັບໃດກໍນ້ອຍ ລະດັບຝ່າຍບໍລິຫານບໍ່ ຫຍັງຕ່າງໆນະ ນີ້ມັນກໍຕາມລະດັບເດ້ກໍນ້ອຍເນາະ ຮອງເຈົ້າອາວາດບໍ່ ລູກວັດບໍ່ ແບບນີ້ນະ. ໂຕນີ້ເຈົ້າວ່າມີທຳສອງຢ່າງນີ້ຂ້ານ້ອຍເດີ ຄູບາອາຈານເຮົາ ຢ່າລືມແທ້ໆຂ້ານ້ອຍ ສະຕິສຳປະຊັນຍະ ຫິລິໂອດຕັບປະ. ຄັນເຮົາຟັງເບິ່ງທຳນີ້ສັ້ນໆຂ້ານ້ອຍ ແຕ່ຈະມາຄິດຄັກ ໂອ້ ຄົນເຮົາຜິດພາດເພາະສອງນີ້ຂ້ານ້ອຍ ເຮົາຫຼົງເກີນທຳສອງຂໍ້ນີ້. ເຫັນບໍ່? ເຫັນບໍ່? ຢູ່ຄອບຄົວເຂົາ ຜົວເມຍເຂົາທະເລາະວິວາດກັນ ເພາະຫຍັງ? ເພາະເຂົາຂາດຫຍັງ? ປະຮ້າງສ້າງໜີກັນ. ຄິດເບິ່ງດູ ເຂົາຜິດຫຍັງ? ເຂົາຂາດຫຍັງ? ຮະ? ຂາດສະຕິ. ເຂົາຂາດສະຕິ. ຜົວເມຍນະທະເລາະກັນ ຜິດກັນ ເຫັນບໍ່? ຮອດເວົ້າຄຳຫຍາບຄຳຊ້າພຸ້ນແຫຼະ ເຫັນບໍ່? ຄົນເຮົາເວລາເວົ້າຄຳຫຍາບຊ້າ ເອີ້ນວ່າຄຳບໍ່ສຸພາບນະ ເພາະມັນຂາດຫຍັງ? ຮະ? ຂາດສະຕິ. ເວົ້າຂໍອະໄພນຳ ບາງເທື່ອນີ້ຄົນແທ້ໆ ບາງເທື່ອມັນຢາກຮ້າຍມາ ກໍໄປເວົ້າວ່າມັນບັກໜ້າໝາມຶງ ອັນນີ້ເວົ້າຂໍອະນຸຍາດນຳ ເຫັນບໍ່? ນີ້ເຮົາຂາດສະຕິ. ອີ່ຫຼີໃດ໋ ໂຕສະຕິນີ້ສຳຄັນແທ້ໆ ຈັ່ງວ່າ ເອົາໄປເລົ່າເບິ່ງແມ່ອອກກໍເດີ ແມ່ອອກເອົາໄປເລົ່າບໍ່ໄດ້ຍາກ ທຳນີ້ ສະຕິສຳປະຊັນຍະ ຫິລິໂອດຕັບປະ ເດ້. ຂຽນໄວ້ກໍໄດ້ເນາະ ແມ່ອອກຂຽນໄວ້ກໍໄດ້ ຂຽນຕິດໄວ້ ຕິດໃສ່ຫົວບ່ອນນອນກໍໄດ້ ຫຼືວ່າຕິດຕື່ນມາມັນຊິເຫັນໂລດເດ້. ບັດຊິນອນນີ້ກໍໄຫວ້ພະກໍເຫັນໂລດ ສະຕິສຳປະຊັນຍະ. ສະຕິແປວ່າຫຍັງ? ຄວາມລະນຶກໄດ້. ສຳປະຊັນຍະ ຮູ້ສຶກຕົວຕະຫຼອດເນາະ ຊິເຮັດຫຍັງນະ. ນີ້ ເອົາໄປໄວ້ຄາຖາແມ່ອອກເດີ ຄາຖາກັນ ກັນຫຍັງ? ກັນຄວາມໂລບ ຄວາມໂກດ ຄວາມຫຼົງ ອັນນີ້ກໍໄດ້ແລ້ວ ກັນທະເລາະວິວາດກັນຢູ່ໃນຄອບຄົວເຮືອນຊານ ຊິເວົ້າກັບລູກກັບຜົວ ຊິເວົ້າກັບຜົວກັບເມຍ ຊິເວົ້າກັບພໍ່ກັບແມ່ນະ. ເຮົາຂາດນີ້ແລ້ວຄູ່ມື້ນີ້ ເຫັນບໍ່? ຄູບາອາຈານເຮົາກໍຂາດໂຕນີ້ກໍໜ້ອຍ ຫິລິໂອດຕັບປະ ສະຕິສຳປະຊັນຍະນີ້ເນາະ. ບາງເທື່ອເວລາເຮັດລົງໄປນີ້ ບໍ່ໄດ້ຄຳນຶງເຖິງວ່າເຮົາເປັນພະເປັນສົງບໍ່ ນະ ເຫັນບໍ່? ບາດພຸ້ນ ບາດຮູ້ສຶກວ່ານັ້ນ ໂອ້ຍ ຈັ່ງມາຄິດ ເຫັນບໍ່? ມີສະຕິກັບມາເລີຍ ເຫັນບໍ່? ໂອ້ຍ ຜິດເລີຍ ນັ້ນ ເຫັນບໍ່? ດຶງສະຕິກັບມາເລີຍ ເຫັນບໍ່? ເມື່ອສະຕິກັບມາ ນີ້ຈັ່ງວ່າທຳສອງຂໍ້ນີ້ກໍໜ້ອຍ ບໍ່ຕ້ອງໄປເວົ້າຫຼາຍດອກ ເອົາສອງຂໍ້ນີ້ໄປຈຳໃຈຢູ່ຫັ້ນ ຄືຍາທ່ານເວົ້າ ຂຽນໃສ່ຫົວບ່ອນນອນນະ ຕື່ນມາແລ້ວ ກ່ອນຊິນອນໄຫວ້ພະ ໂອ້ ເຫັນທຳ ສະຕິສຳປະຊັນຍະ ຫິລິໂອດຕັບປະ ເຫຼົ່ານີ້ນີ້ ຄືກິນກັບເຂົ້ານີ້ແຕ່ລະມື້ນັ້ນ ແມ່ອອກພໍ່ອອກເດີ ແມ່ອອກເອົາໄປເລົ່າໄປທ່ອງໄປຈົ່ມ ຈິງອີ່ຫຼີໃດ໋ ພຸດທະເຈົ້າເພິ່ນສອນທຳມະຂອງເພິ່ນ ແມ່ນອີ່ຫຼີໃດ໋ ຄັນເຮົາປະຕິບັດໄດ້ນະ ແຕ່ເຮົາມັນເວົ້າຊື່ໆ ແຕ່ບໍ່ໄດ້ໄປຄິດ ບາງເທື່ອກໍຄຳສັ້ນໆຢູ່ ແຕ່ວ່າມັນມີຄວາມໝາຍ ເນື້ອຫາສາລະເລິກເຊິ່ງໃດ໋ ຄັນຄົນເຮົາເອົາໄປຄິດ ຄິດເບິ່ງດູ ຄົນເຮົາຜິດນັ້ນນະ ຜິດໜ້ອຍຜິດຫຼາຍ ແມ່ນບໍ່? ສໍ້ລາດບັງຫຼວງ ສໍ້ໂກງກັນ ທະເລາະວິວາດກັນ ເພາະຫຍັງ? ກໍເພາະນີ້ເຮົາຜິດນີ້ ຜິດທຳອັນນີ້ແຫຼະ ແມ່ນບໍ່? ໄປຕົວະໄປຕົ້ມ ໄປຫຼອກໄປລວງ ເປັນຫຍັງກັນ? ຄົນຜິດກັນເປັນຫຍັງກັນ? ເພາະເຮົາຂາດອັນນີ້ ເອີ້ນວ່າສະຕິສຳປະຊັນຍະນີ້. ອັນນີ້ຢາກຂໍຝາກໄວ້ພໍ່ແມ່ຄູບາອາຈານເດີ ຍິ່ງທີ່ເຮົາເປັນພະເປັນສົງນີ້ ກໍໜ້ອຍ ໃຫ້ເປັນແບບຢ່າງ ກໍໜ້ອຍເດີ ແຕ່ລະວັດແຕ່ລະວາ ຄືຍາທ່ານມັນກໍເຄີຍເທດເຄີຍສອນ ຄູບາອາຈານເຄີຍຕັກເຄີຍເຕືອນຢູ່.